ເອົາ ໂອ້ ບໍ່ໄດ້ຟົດກໍໄດ້ເນາະ. ຈະຖອກຖິ້ມບໍ່? ອີ່ພໍ່ເຈົ້າວ່າແນວໃດ? ຊິສົດ ຮະ? ຊິສົດນ້ຳມັນ. ອໍ ອີ່ພໍ່ເຈົ້າວ່າເສຍດາຍເນາະ. ເສຍດາຍ ສົດໄປເລີຍ. ໄໝ້ແລ້ວເນາະ ບໍ່ໄໝ້ບໍ່? ເລີຍ ສາວວຽດ ຫົວສູດສາວວຽດ ໄໝ້ໝົດເລີຍທຸກຄົນເລີຍ. ແກະແບບນີ້ເລີຍເນາະ. ສະແດງວ່າເຈົ້າເຄີຍແກະແລ້ວ. ບໍ່ເຄີຍ ບໍ່ເຄີຍ ແກະແຕ່ສຸກ. ແກະແຕ່ມັນສຸກ. ພໍແລ້ວ. ປີ້ງບໍ່? ພໍແລ້ວບໍ່? ເອົາໄປຍ່າງ. ຄັນເຮົາແຊ່ອັນນັ້ນ ນ້ຳເກືອນະ ບໍ່ຄາວປານໃດເນາະອ້າຍເນາະ. ຄັນເຮົາບໍ່ແຊ່ນະ ມັນຄາວດີທຸກຄົນ. ໃສ່ເຄື່ອງຄຽງບໍ່? ຜັກໃສ່ເຄື່ອງ. ເຮັດແນວໃດກິນນະ ໄກ່ນະ? ແບບໃດ? ພໍ່ເພິ່ນຊິເຮັດຈັ່ງໃດບຸ? ຕົ້ມກິນໄດ້ບໍ່? ຕົ້ມແລ້ວກະຊົ່ວເອົາ. ໄກ່ທຳມະຊາດ ທຳມະຊາດແລະ ໄກ່ເຮົາລ້ຽງບໍ່ຄືໄກ່ໃນຕະຫຼາດເດ້. ແຊບ. ແມ່ນ ໄກ່ບ້ານໆເນາະ. ໄກ່ບ້ານ. ອ່ະ ນີ້ກໍເອົາໄປປີ້ງ. ໂອ້ ຮ້ອນເລີຍທຸກຄົນເອີຍ. ເຮືອນຄົວສາວວຽນ. ລາວມີນ້ຳມັນບໍ່ລະ? ຈັ່ງວ່າເດ້. ຮະ ວຽນ ມີນ້ຳມັນ ມີນ້ຳມັນພືດບໍ່ລະ ຊິທອດ? ມີບໍ່ນ້ຳມັນພືດ? ບໍ່ມີ. ບໍ່ມີ. ເບິດແລ້ວ. ເບິດແລ້ວ. ຢູ່ຮ້ານມີບໍ່? ມີ. ມີຂາຍ. ອ່ະ ໄປຊື້. ຊິໄດ້ປີ້ງແລ້ວທຸກຄົນເອີຍ. ພໍດີ ພໍດີ. ຄັນວ່າມີຖ່ານນີ້ກະ ມັນກະຊິປີ້ງງ່າຍ ແຕ່ວ່າເຮົາໃສ່ຟືນນີ້ ໂອ້ ມັນປີ້ງຍາກທຸກຄົນ ເພາະວ່າມັນບໍ່ໄດ້ເປັນຖ່ານ ປີ້ງຍາກ. ເອືອບເກືອບໍ່ ອັນນີ້ວະ? ເອືອບເກືອ ເພິ່ງນົວ ບໍ່ເອືອບບໍ່? ບໍ່ ບໍ່ເອືອບ. ປີ້ງເລີຍເນາະ. ເອີ ມັນມີນັ້ນຢູ່. ຫຶ? ມັນມີນ້ຳຈິ້ມຢູ່. ອໍ ໄປເອົາ ຫາຫຍັງ? ໂອ້ ໂອ້ຍ ຄົນດຽວ. ນ້ຳແມ່ງອັນນີ້ ແປ້ງທອດກອບ. ຄັນຈະທອດນີ້ ເຈົ້າຊິທອດໄວ້ໄດ້ສາວວຽນ? ທອດເລີຍ. ທອດໃສ່ນ້ຳມັນ. ທອດໃສ່ນ້ຳມັນ. ກໍຊິໃສ່ນ້ຳມັນເລີຍ. ໃສ່ບໍ່ເກືອແປ້ງນົວຈະທອດນະ? ບໍ່ໄດ້ໃສ່. ອໍ ແຕ່ອ້າຍເພິ່ນໃສ່ແປ້ງບໍ່? ແປ້ງ. ງຽມ ຫວານ. ຫຶ? ດຶງດາງ. ດຶງດາງບໍ່? ເຂົາເອີ້ນວ່າຈັ່ງໃດນີ້ອ້າຍ? ນ້ຳຕານຫຍັງນີ້? ນ້ຳຕານໝາກພ້າວ. ນ້ຳຕານໝາກພ້າວເນາະ. ໂອ້ ນ້ຳຕານເຈາະກັນໄດຮະ. ເດີນບອນ ແປ້ງ ຈັກແປ້ງຫຍັງ? ແປ້ງຟູ ບໍ່ຮູ້ຄືກັນ ແປ້ງຟູ. ເວລາໃຫ້ອາປອງວ່າຈັດການໄດ້ແລ້ວ. ອັນກໍຕະເດວນະ ຕະເລື່ອງລູທູນະ ເອສອັນກໍຖ່າຍ. ແມ່ນບໍ່? ແບບນັ້ນບໍ່? ແລະເດ້ນະ ໃສ່ໝໍເຈົ້ານະ ໃສ່ຢູ່ບໍ່ໝໍເຈົ້ານະ? ບໍ່ໄດ້ໃສ່ເລີຍ. ອໍ ເຫັນວ່າບໍ່ໄດ້ໃສ່. ເຂົ້ານີ້ບໍ່ ເຈົ້າໄປຫຸບນະ? ສາວວຽນວ່າຢາກກິນທອດເນາະ ອ້າຍເພິ່ນກະຊິ ຈັດໃຫ້ເລີຍເນາະ ຈັດໃຫ້ເລີຍ. ນີ້ໃສ່ນ້ຳມັນ ເອົາ ຄືຫຼາຍແທ້? ຮະ? ຫຼາຍແທ້ນ້ຳມັນ ມັນຫຼາຍເດ້ ໃສ່ຫຼາຍແລ້ວມັນທອດເນາະ. ຫຼັງຈາກນັ້ນກະເອົາໄວ້ຄືນບໍ່ ຢູ່ໃນກະຕຸກ ປະເລີຍ. ມັນຫຼາຍເລີຍ ເສຍດາຍ. ອົາໄວ້ຄືນເນາະ. ນີ້ເດ້ ນີ້ເດ້ ເທໃສ່ນີ້ໄວ້. ແລ້ວກໍເອົາຄືນເນາະ. ເອົາຄືນເນາະ ຫຼັງຈາກທີ່ເຮົາຖອດແລ້ວ. ຄັນເຮົາເດ້ ປະເລີຍ. ຖອດຄືນໝົດແຫຼະ. ເອົາ ໂອ້ ບໍ່ໄດ້ຟົດກໍໄດ້ເນາະ ຍັງບໍ່ຟົດເດ້. ວ່າມັນນ້ຳມັນຮ້ອນແລ້ວ ບໍ່ທັນຮ້ອນ. ມັນຍັງບໍ່ທັນຮ້ອນ. ຢູ່ບ້ານເຮົາຕ້ອງໃຊ້ຟືນທຸກຄົນ ບໍ່ມີ ສ່ວນຫຼາຍບໍ່ໄດ້ໃຊ້ໄຟຟ້າ ໃຊ້ແຕ່ຟືນໂລດ. ຄັນເຮົາໄປປີ້ງເອົາຫຍັງກະ ມັນກະຊິລຳບາກແດ່ ມັນປີ້ງຍາກ. ຄັນເຮົາໃຊ້ຖ່ານນີ້ສະບາຍ. ຈ້າງໄປໜ້ອຍບໍ່? ໜ້າຊິອະລ່ອຍເລີຍທຸກຄົນເດ້ ກຸ້ງທອດ. ສຸກຫຼາຍມັນຫຍາບໜ້ອຍເນາະ. ກິນແບບພໍດີມັນນຸ້ມໆ. ນີ້ໄວ້ ນີ້ອັກນີ້ໄວ້ ອັກນີ້ໄວ້. ເອົ້າ ນ້ຳມັນກໍໃຊ້ບໍ່ໄດ້ແລ້ວເນາະ ນ້ຳມັນນະ. ຕັດອອກເນາະ ກ່ອນຊິປີ້ງກະ. ມາເຂດເຮົາ ເວລາເຮັດກິນນີ້ມີແຕ່ເອົາຟືນນັ້ນແຫຼະ ບໍ່ມີດອກໄຟຟ້າ. ມີແຕ່ຄວັນ. ຕົວນີ້ເພິ່ນຊິປີ້ງກຸ້ງພີ່ນ້ອງ. ປີ້ງກຸ້ງສູ່ສາວວຽນກິນ. ແມ່ນຫຍັງນະສາວວຽນ? ນ້ຳມັນຫຼາຍບໍ່ສາວວຽນ? ເຈົ້າຖອກຖິ້ມບໍ່? ອີ່ພໍ່ເຈົ້າວ່າແນວໃດ? ຊິສົດ. ຮະ? ຊິສົດນ້ຳມັນ. ອໍ ອີ່ພໍ່ຈະວ່າເສຍດາຍເນາະ. ເສຍດາຍ. ສົດ ສົດໄປເລີຍ. ນ້ຳກຸ້ງມັນອອກເນາະ. ອໍ ນ້ຳກຸ້ງ ມັນອອກໄປຕົວນີ້. ສົດກໍໄດ້ ມັນແຊບຢູ່ແລ້ວ. ມັນເລີຍ. ອີ່ພໍ່ເພິ່ນເສຍດາຍເນາະ ຂອງແຊບ. ໜ້າເສຍດາຍລູກເອີຍ ບໍ່ຕ້ອງຖອກ ດຽວຂ້ອຍຊິສົດໂລດຈັກໜ້ອຍ. ກຸ້ງມີໂຕໃຫຍ່ໆເລີຍທຸກຄົນເອີຍ. ອັນນີ້ປະເນາະ. ເອີ້ນວ່າຈັ່ງໃດນີ້ສາວວຽນ? ເອີ້ນວ່າຈັ່ງໃດນີ້? ຮະ? ງາມັນບໍ່ອ້າຍ? ງາມັນບໍ່ນີ້ນະ? ງາບໍ່ເອີ້ນ? ແມ່ນລະ ເຂົາເອີ້ນຫຍັງ? ກ້າມມັນ. ກ້າມມັນ. ເອີ້ນບໍ່ຈັກທຸກຄົນ ເຮົາເປັນຄົນຊົນເຜົ່ານະ ບໍ່ຈັກນະ. ງາມກະປູ ງາມກຸ້ງ. ໂອ້ ທຸກຄົນເອີຍ ໜ້າກິນເລີຍ. ໄປເດ້. ເອົາ ມາເທື່ອໃດກໍ ໂອ້ ອ້າຍເຮັດກິນຕະຫຼອດທຸກຄົນເອີຍ. ສາວວຽນເຮັດກິນບໍ່ເປັນຈ້ະ. ສາວວຽນເຮັດກິນບໍ່ເປັນ. ເປັນເລີຍ. ທີມງານເຮົາກໍຄືກັນ ເຮັດກິນບໍ່ເປັນທຸກຄົນ. ມີແຕ່ອ້າຍເພິ່ນມາເທື່ອໃດກໍ ອ້າຍເພິ່ນເຮັດກິນໃຫ້ກິນຕະຫຼອດ. ມີໝໍ້ພ້ອມ. ໄທແລນບໍ່ນີ້ນະ? ໝໍ້ນີ້ກໍເອົາມາແຕ່ໄທເລີຍບໍ່ອ້າຍ? ໂອ້ ແກ່ນເຈົ້າ ຂະໜົມຫຍັງ? ລອງເບິ່ງຈັກບາດ. ຂະໜົມອັນນີ້ ແຊບ ແຊບ. ຈູໄປຕາ. ເຈົ້າກິນຊາແລ້ວ. ໂອ້ ສຸກໄວເນາະ ເຫຼືອງແລ້ວ. ຄວັນມັນຕິອ້າຍ? ບໍ່ຄວັນບໍ່? ຖືກຄວັນມັນຕິ ບໍ່ແຊບຕິ? ບໍ່ເປັນຫຍັງ ມັນມີເປືອກ. ເອົາຈູໄຟໃສ່ແດ່ວ່າ ໃຫ້ມັນລຸກໆໂລດ. ເອົາ ມັນມີເປືອກຢູ່. ເຜົາ ເຜົາເນາະ. ມັນບໍ່ຄືປີ້ງປາເດ້. ຈັ່ງຊີ້ໂລດ. ເອົາແບບເຜົາໆເນາະ. ເອົ້າ ຊັ້ນເຂົາຊິເອີ້ນກຸ້ງເຜົາ. ກຸ້ງເຜົາອີກ. ກຸ້ງເຜົາອີກ. ຄັນບໍ່ມັນກໍບໍ່ສຸກແລ້ວທຸກຄົນເອີຍ. ປ້າ ທຸກຄົນເອີຍ ເບິ່ງນີ້ ເຜົາເອົາໂລດທຸກຄົນ. ເອົາ ພິກແມ່ເຊເວັນ ບໍ່ພິກບໍ່? ຮະ? ປາດລະນີ້. ໄໝ້ແລ້ວເນາະ. ບໍ່ໄໝ້ບໍ່? ເລີຍ ຊາວວຽນ ພໍສູດຊາວວຽນ ຈຸດໄໝ້ໝົດເລີຍທຸກຄົນເລີຍ. ເອີ ນັ້ນແຫຼະ ເພາະມັນມີເປືອກຢູ່ແລ້ວ ບໍ່ໄໝ້ດອກ ມີເປືອກຢູ່ແລ້ວ. ໄໝ້ແລ້ວນີ້. ໄໝ້ແລ້ວ. ບໍ່ເປັນຫຍັງເລີຍນະ. ເອີ ບໍ່ເປັນຫຍັງດອກ ເພາະມັນໄດ້ແກະເປືອກ. ໄດ້ບອກເຂົາປິດຕູ້ໄວ້ ຊາວວຽນ. ສຽງເຄື່ອງ. ເຂົາເປີດຄູ່ມື້ຄູ່ວັນ. ຄູ່ມື້ເຂົາເປີດບໍ່? ໂອ້ ເຂົາເຈົ້າບໍ່ຮ້າຍບໍ່ໃນບ້ານ? ບໍ່ໄດ້ຮ້າຍ. ໃຜຊິເຮັດເທັກກໍເຮັດໂລດເນາະ. ບໍ່ຂິວເນາະ ຄັນມັນໄໝ້ ເພາະວ່າມັນມີເປືອກ. ເປືອກມັນໜາດີເດ້. ມັນໜາ ຕ້ອງໄດ້ແກະເອົາ. ຄັນເຮົາປີ້ງນີ້ຢ້ານມັນໄໝ້ແຫຼະ. ຄືອັນປີ້ງປາເດ້ ປີ້ງ ເຜົານີ້ ມັນມີເປືອກ ແກະເປືອກເດ້. ລຽບຮ້ອຍທຸກຄົນ ອ້າຍເພິ່ນເຮັດລຽບຮ້ອຍແລ້ວນີ້. ແລ້ວກະຕົ້ມໄກ່ນີ້ ອີ່ພໍ່ເພິ່ນມາຕ້ອນຮັບໄກ່ໂຕໜຶ່ງທຸກຄົນ ມາຮອບນີ້ນະ. ເອົາ ບາດນີ້ຊິໄດ້ກິນແລ້ວເນາະ ກຸ້ງໃຫຍ່ໆ. ໄດ້ກິນແລ້ວເນາະ. ບໍ່ມີກະໂຕະບໍ່ເຮືອນເຈົ້າ? ບໍ່ມີ. ບໍ່ໄດ້ໃສ່ກະໂຕະ. ມີຢູ່ບໍ່? ອໍ. ເອົາ ສາວວຽງກໍ ຊິໃສ່ແຈ່ວ ຖ້ວຍຈະໃສ່ແຈ່ວທຸກຄົນ ກະຊິໃສ່ແຈ່ວຊີຟູດຫັ້ນແຫຼະ. ກິນນຳ. ອີ່ພໍ່ເພິ່ນກະຕ້ອນຮັບເປັນຢ່າງດີແຫຼະທຸກຄົນ ກໍຄືເອົາໄກ່ໂຕໜຶ່ງ ໄກ່ລາດ ໄກ່ບ້ານເຮົາທຸກຄົນ. ອີ່ພໍ່ເພິ່ນກະຕົ້ມໄກ່ ອີ່ພໍ່ອີ່ແມ່ເພິ່ນກະຢູ່ເຮືອນມື້ນີ້ນະ ບໍ່ໄດ້ໄປໃສ ເພາະວ່າຕ້ອນຮັບອ້າຍເພິ່ນມາ. ໂອ້ ຢູ່ໃສຈອກເຈົ້ານະ? ໂອ້ໂຫ ຢູ່ໃສຈອກເຈົ້ານະ? ເອົາໄວ້ເປັນຢ່າງດີແລ້ວເນາະ ຢ່າມັນແຕກທຸກຄົນ. ຄັກຢູ່ເນາະ ສຽງໄວ ສຽງໄວຄັກແນ່. ກິນໄດ້ບໍ່ອ້າຍ ນ້ຳນີ້ນະ? ໄດ້. ນ້ຳສາວວຽງໄປຕັກໄດ້ນີ້ນະ. ເອີ ກິນນີ້ລະ. ນ້ຳທຳມະຊາດທຸກຄົນ ນ້ຳບໍ່ ກິນໄດ້ ເຮົາກິນໄດ້. ມັນສະອາດ ນ້ຳອັນນີ້ອີກ ເປັນນ້ຳອັນນັ້ນ ນ້ຳອີ່ຫຍັງ ຂ້ອຍຊື້ມານັ້ນ ນ້ຳ ຫົວເສືອ ຫົວເສືອນັ້ນນະ. ກິນໝົດບ້ານໝົດເມືອງ ຂີ້ຝຸ່ນມັນຫຼາຍອີ່ຫຼີ ບໍ່ເປັນຫຍັງເນາະ. ແມ່ນ ກິນໝົດບ້ານເລີຍ. ຕັກມາ ເຂົາເຈົ້າກິນໝົດບ້ານກໍບໍ່ໄດ້ເປັນຫຍັງ ບໍ່ໄດ້ເປັນໜຽວ ບໍ່ໄດ້ເປັນຫຍັງ. ສ່ວນຫຼາຍເຂົາກິນນ້ຳສະອາດເປັນໜຽວຫຼາຍ. ກິນໝົດບ້ານໝົດເມືອງ. ແຊບຄືກັນໄດ໋ນ້ຳນີ້. ບາງຄົນອາດຊິກິນບໍ່ໄດ້ ແຕ່ວ່າອ້າຍກິນໄດ້. ບາງຄົນກໍກິນບໍ່ໄດ້ເດ້. ຄົນໄທຫັ້ນ ເຂົາມາຢ້ຽມມາຢາມຫຼາຍໆຄົນກິນບໍ່ໄດ້. ແຕ່ວ່າຄົນລາວກິນໄດ້ໝົດ. ອັນນີ້ຂະໜາດເຈົ້າເມືອງກໍກິນໄດ້ນ້ຳ ເພິ່ນວ່າແຊບ. ອະຮ່ອຍ ອະຮ່ອຍ. ນ້ຳບ້ານເຮົາກໍຄືນ້ຳສ້າງແຫຼະທຸກຄົນ. ທາງຊາວໝູ່ບ້ານທີ່ເຂົາເຈົ້າຕັກໃຫ້ເພິ່ນກໍກິນໄດ້ ນ້ຳບ້ານເຮົາ ສຸດຍອດຫຼາຍທຸກຄົນເລີຍ. ສະແດງວ່າສາວວຽນນີ້ຄືຊິເອົາໄວ້ດົນແຫຼະເນາະ ກະໂຕກເຈົ້ານີ້ນະ. ສະຫຼາດເລີຍ ສາວວຽນຕິດສຽງກະໂຕກມັນນະ ມັນເອົາກະສອບໂຕດຳໆ ມັນບໍ່ໃຫ້ໃຜຮູ້ເດ້. ເອີ ເຊື່ອງໄວ້ບໍ່ໃຫ້ໂຈນລັກເນາະ. ມື້ນັ້ນໂຈນຂຶ້ນເຮືອນບໍ່ ມື້ນັ້ນບໍ່? ໂອ້ ເຂົາເອົາຫຍັງເນາະ ໜໍ່ໄມ້. ໂອ້ ທຸກຄົນເລີຍ ເລີຍຕິດ. ອໍ ເຫັດຕົກ ເຫັດຕົກ ຕົກຢູ່ໃສ? ໂອ້ຍ ເຈົ້າຫຼາຍໂຈນນະ. ໂຈນຂຶ້ນເຮືອນຂຶ້ນຊານທຸກຄົນເອີຍ ຂຶ້ນເຮືອນນ້ອງໄປລັກໜໍ່ໄມ້ ເຫັນວ່ານ້ອງຕາກໜໍ່ໄມ້ ລັກອີກ ເກີບກໍລັກ. ແມ່ນ ລັກ. ໂອ້ຍ ພີ່ນ້ອງເອີຍ ໂຈນ ເກີບກໍລັກ. ໝູ່ບ້ານສາວວຽງ ບໍ່ແມ່ນໂຈນສາວວຽງ. ເກີບງາມໆ ລັກໄປໂລດ. ເປັນຕາຢ້ານເດີທຸກຄົນ. ດຽວນີ້ນະ ຈະເອົາໄວ້ຢູ່ໃສເກີບນະ? ສ່ວນຫຼາຍກໍ ສ່ວນຫຼາຍໄວລຸ້ນເນາະ. ຢູ່ເຮືອນອີກ. ອໍ ສ່ວນຫຼາຍໄວລຸ້ນຊິມາລັກ. ຕ້ອງເອົາໄວ້ຢູ່ເຮືອນອີກຮອບນີ້ທຸກຄົນ. ຕອນນັ້ນກະນ້ອງວ່າມີໂຈນຂະໂມຍ ໂຈນມາລັກ. ເກີບເຈົ້າ ໄອ້ແມ່ ອັນນ່າ ເຂົາລັກນະ ເກີບເຈົ້າ. ໂອ້ ຄູ່ ຈັກຄູ່ນະ? ຄູ່ດຽວ. ທຸກຄົນເດີ ເກີບກໍລັກ ໂຈນສະໄໝນີ້. ໝາກນາວ ຊື້ໝາກນາວຫຼາຍໜ້ອຍ. ເອົາ ຕອນນີ້ກໍອາຫານກໍຮຽບຮ້ອຍແລ້ວທຸກຄົນ ເປັນເມນູ. ນີ້ກໍໃຫ້ພໍ່ແມ່ກິນນ້ຳ. ເຮັດສອງຝາເນາະ ສອງຝາວ່າຊະວຽນ. ພໍ່ໄອ້ແມ່. ໂອ້ ຫວາຍຈະເອົາມາແຕ່ໃສນະ? ຮະ ຜູ້ໃດໄປຕັດ? ໄອ້ພໍ່ ໄອ້ພໍ່ໄປຕັດ. ແມ່ນ. ອໍ ຫວາຍ ບໍ່ແມ່ນຫວາຍຂົມເນາະ. ແມ່ນ. ຫວາຍບຸນທຸກຄົນເອີຍ ຫວາຍພາດ ຫວາຍຂົມນີ້ ຕົ້ມກັບໄກ່ແຊບໆ ທຸກຄົນ. ຂ້ອຍໃສ່ແລ້ວຂ້ອຍເປີດ ມັນແຕກຄືລະເບີດເລີຍ ຕຸ້ມ ແຊວນີ້ນະ. ວ້າ ອີ່ຫຼີເດ້ ດົນແລ້ວຂ້ອຍບໍ່ໄດ້ໃສ່. ຂ້ອຍໃສ່ແລ້ວ ແລ້ວຂ້ອຍກິນມາເບິດ ບາດນີ້ແລ້ວຂ້ອຍປິດໄວ້ບາດນີ້. ເປີດແລ້ວມັນດັງເລີຍ ປັງ. ໂອ້ ມັນຊິເສຍແລ້ວນະ. ໂອ້ ມັນເປັນນ້ຳໝົດເລີຍເດ້. ມັນເສຍແລ້ວເນາະ. ໂອ້ ມັນເປັນແກັສແລ້ວເດ້. ໂອ້ ອັນຕະລາຍເດີວ່າ. ອັນນີ້ນະ ໝາກເຜັດດິບເນາະ ຕົວນັ້ນສຸກ ຕົວນັ້ນຫວານ. ຫວານບໍ່? ຫວານ ຕົວນີ້ສົ້ມ. ຖ້ວຍມາໃສ່ນີ້ອີກ ຫຼາກຫຼາຍເລີຍ. ເອົາ ສ່ຳຊິເລືອກແຈ່ວບັດນີ້ ມັກແຈ່ວສົ້ມ ມັກແຈ່ວຫວານ ກິນໄປໂລດ. ສ່ວນສາວວຽນ ແຈ່ວສາວວຽນເຜັດອີ່ຫຼີໄດ໋ທຸກຄົນ. ແມ່ນ ຕ້ອງມັກເຜັດໆ ໂລດ. ມັກເນາະ ເຮົາມັກກິນຂອງເຜັດ. ມື້ນັ້ນບ່າວບຸນຕາກິນຜູ້ດຽວເບິດສອງຖ້ວຍ. ສອງຖ້ວຍ. ສຸດທ້າຍເມືອບໍ່ໄດ້ຮອດບ້ານ ໂອ້ຍ ແວ່ຕະຫຼອດ ແວ່ຕະຫຼອດ ມີຄົນພາແວ່. ອະລ່ອຍ ອະລ່ອຍເລີຍມື້ນີ້ທຸກຄົນ. ສາວວຽນຕ້ອນຮັບກະນີ້ ຫວາຍ ຫວາຍເອົາມາແຕ່ພູ ຂອງຫາຍາກ ຂອງຫາຍາກເລີຍ. ແລ້ວບໍ່ນ້ອງ? ແລ້ວເນາະ ສຳເລັດແລ້ວບັດນີ້. ເອົາ ນ້ອງກະຊິຍໍແລ້ວທຸກຄົນເອີຍ. ຕາແຊບ ຕາແຊບເລີຍ. ໂອ້ຍ ອາຫານເບິດຄຳຊິເວົ້າເດີທຸກຄົນ. ຍັງບໍ່ທັນກິນເຂົ້າເຊົ້າເດ້. ເປັນຕາແຊບແລ້ວ. ອັນນີ້ແຈ່ວບ້ານເຮົາເນາະ ເຄັມໆ. ໂອ້ ທຸກຄົນເອີຍ. ອີ່ພໍ່ໄດ້ໄປໃສພໍ່? ເອົາ ອາບນ້ຳແລ້ວ. ໂອ້ຍ ພໍ່ຈະອາບນ້ຳ. ອໍ ອີ່ແມ່ກໍກິນນຳຫຼັງບໍ່? ເອົາ ສາວວຽນ ເອົາ ເອີ້ນ FC ຫຼາຍໆຄົນເດີ ກິນເຂົ້ານຳກັນ. ເອີ້ນແລ້ວແມ່. ມາເດີ ມາກິນເຂົ້າເດີ. ອາຫານຫຍັງ? ນີ້ ກຸ້ງ. ກຸ້ງ ພາສາບ້ານເຮົາເດ້? ອາຊວມ ແລ້ວກໍອາຫານຫຍັງແດ່? ຕາໝ່າຍ ຕາໝ່າຍ ຫວາຍ ຄືຫວາຍ ມີຫຍັງອີກ? ໄກ່ ໄກ່ຂຶ້ນຖ້ວຍເນາະ. ໂອ້ ມາເດີທຸກຄົນ ອາຫານຫຼາກຫຼາຍເລີຍເນາະ. ອາຫານຫຼາກຫຼາຍເລີຍ. ເອົາ ນີ້ມີອາຫານແຊບໆເລີຍ ອ້າຍເພິ່ນເອົາມາຈາກປະເທດໄທທຸກຄົນເລີຍ. ມາ ຈວດໆ. ເຂົ້ານີ້ຈະເອົາມາແຕ່ໃສ? ເຂົ້າໄຮ່ ເຂົ້າໄຮ່ ເຂົ້າໄຮ່ບໍ່? ໂອ້ ເຂົ້າໃໝ່ເລີຍ. ໂອ້ ເຂົ້າໃໝ່. ເອົາ ມາທຸກຄົນເອີຍ. ເຄີຍກິນບໍ່ອ້າຍ ເຂົ້າໃໝ່ ເຂົ້າໄຮ່? ເຄີຍເນາະ. ມັນຫອມເດ້ ເຂົ້າໃໝ່. ເຂົ້າໃໝ່ໆນີ້ມັນຫອມ ແຊບ ມັນໆ ທຸກຄົນ. ເອົາ ຮອດຢູ່ແລ້ວ. ຈ້າ ຈ້າ. ຄັນບໍ່ຮອດກໍປ້ອນລະໂລດ.